ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday ນັ້ນເອງ. ເຮີ້ຍ ເຈີກັນອີກແລ້ວເອີຍ ເຈີກັນອີກແລ້ວ. ມື້ນີ້ແຕ່ງໜ້າລືມຮອງພື້ນ. ຫວັງວ່າຈະຍັງບໍ່ເບື່ອໜ່າພວກເຮົາສອງຄົນ. ແມ່ນ ມື້ນີ້ energy ຍັງດຣອບໆ ບໍ່ໝັ້ນໃຈ ເພາະວ່າແຕ່ງໜ້າແລ້ວລືມຮອງພື້ນ ລົງແປ້ງໄປແລ້ວ ລົງບລັດຊອອນໄປແລ້ວ. ນີ້ແຫຼະ ຊ່າງແຕ່ງໜ້າບໍ່ມາກໍຕ້ອງມີຫຼົງມີລືມກັນແດ່ໜ້ອຍໜຶ່ງ ແຕ່ຢ່າລືມນະລູກຄ້າ. ຖືກຕ້ອງ ດຽວເຂົາໄລ່ເງິນຄືນໄດ໋ ໄລ່ເງິນຄືນ ລົບຮອງພື້ນອອກ. ເປັນຈັ່ງໃດເອື້ອຍ ອາທິດທີ່ຜ່ານມາ? ອາທິດທີ່ຜ່ານມາ ໃຫ້ຍົກໄປແລ້ວ ອາທິດທີ່ຜ່ານມາກະປົກກະຕິ ກະເຮັດວຽກປົກກະຕິ. ປົກກະຕິ ກະເຮັດວຽກປົກກະຕິ. ກະມ່ວນຊື່ນໂຮແຊວ. ຊ່ວງນີ້ກະຢາກດຣອບໆໜ້ອຍໜຶ່ງ ເປັນໂລກ ເປັນຫຍັງ? ສັບຈາກ. ອໍ ໂອເຄ ສັບຈາກ ແປວ່າເປັນຄືກັນ. ມັນຈະເປັນຢູ່ຊ່ວງແບບປະມານອາທິດທີສອງ ອາທິດທີສອງ ອາທິດທີສາມ ແລ້ວກະອາທິດສຸດທ້າຍ ກໍຈະແບບເປັນໃຈຂາດດີ້ນໜ້ອຍໜຶ່ງ. ແມ່ນ ດີ້ນລົນໃນຊີວິດຕ້ອງສູ້ຊົນ. ໂອເຄ ມື້ນີ້ຄອນເທັນທີ່ຈະມາເສີບເຮົາມີຫຍັງແດ່ເອື້ອຍ? ອາທິດທີ່ແລ້ວນີ້ເຮົາເວົ້າເລື່ອງກ່ຽວກັບການຮັບມືກັບ ແລ້ວກໍຢູ່ນຳຄົນມີອີໂກ້. ແມ່ນແລ້ວ. ແລ້ວວັນນີ້ເຮົາຈະມາເວົ້າທິດສະດີທີ່ກຳລັງເປັນທີ່ຮອດຮິດ ເຊິ່ງທິດສະດີນີ້ມີມາດົນແລ້ວ ແຕ່ວ່າຫາກໍເປັນທີ່ຮູ້ຈັກ ຍ້ອນວ່າອິນຟລູເອນເຊີທ່ານໜຶ່ງໃນຕິກຕັອກເພິ່ນເອົາມາເວົ້າ ແລ້ວກະຊ່ວງນີ້ກະໄດ້ຮັບຄວາມນິຍົມໃນການຝຶກການປ່ອຍວາງໂດຍທິດສະດີນີ້ ສອງປະໂຫຍກ ເຮັດໃຫ້ເຮົາປ່ອຍວາງໄດ້ເລີຍ. ເວລາທີ່ເຈນນີ້ແບບເຈີເລື່ອງອີ່ຫຍັງແບບທຸກໃຈ ເຈນນີ້ຈັ່ງໃດ? ນອນ ນອນ. ເອົາແທ້ ເວລາເຮົາເມື່ອຍ ຫຼືວ່າເວລາເຮົາມີຄວາມຄຽດ ຫຼືວ່າອີ່ຫຍັງພວກນີ້ຫັ້ນນະ ຄັນສົມມຸດວ່າເຮົາໄປນັ່ງ ບໍ່ຢາກຄິດຫຼາຍກໍຄືວ່ານອນ. ແມ່ນ ບໍ່ຢາກຄິດຫຼາຍກໍນອນ ຕື່ນເຊົ້າມາ ໂອເຄ ເລີ່ມໃໝ່ ຊັດດາວ ຈະເປັນແບບນີ້. ສ່ວນທິດສະດີນີ້ເພິ່ນມີຊື່ທິດສະດີວ່າ Let them. Let them. ພາສາລາວກໍຄື ຢ່າມັນເຖາະ. ອໍ ຢ່າມັນ ຫຍັງປະມານນີ້. ໂອເຄ ຖ້າພາສາໄທເວົ້າບໍ່ສຸພາບໜ້ອຍໜຶ່ງກະ ຊ່າງຫົວມັນ ຊ່າງຫົວມັນ. ປະມານນີ້. ກໍເປັນສອງຄຳທີ່ໃຫ້ທຸກຄົນຮູ້ຈັກການປ່ອຍວາງ ແບບ ມັນຈະມີອັນທີ່ເຮົາຄວບຄຸມບໍ່ໄດ້ ແລ້ວເຮົາໄປຄາດຫວັງກັບມັນ ຄາດຫວັງວ່າ ຜູ້ນັ້ນຜູ້ນີ້ຕ້ອງເຮັດຕາມເຮົາ ເຮັດຕາມ ເປັນຫຍັງມັນຄືບໍ່ເປັນແບບນັ້ນ ເປັນຫຍັງມັນຄືບໍ່ເປັນທີ່ເຮົາຄິດວ່າ ເຂົາເຈົ້າຄືບໍ່ເຮັດແບບນັ້ນ ເຂົາເຈົ້າຄືບໍ່ຕອບແຊັດເຮົາໄວ ບໍ່ເຮັດຕາມທີ່ເຮົາບອກ. ມັນເປັນການຄວບຄຸມຄົນອື່ນ ມັນເປັນການຄາດຫວັງກັບຄົນອື່ນ. ແລ້ວເຂົາເຈົ້າກໍເລີຍວ່າ ທິດສະດີນີ້ກໍເປັນແບບ ຜູ້ອື່ນຊິເຮັດອີ່ຫຍັງກໍຢ່າ ບໍ່ໄດ້ຕາມໃຈເຮົາກໍຢ່າ ຢ່າມັນ. ເຮົາມາຝຶກທີ່ໂຕເອງ ກໍຄືແບບເຮົາຄວບຄຸມໄດ້ແຕ່ໂຕເຮົາເອງ ຜູ້ອື່ນເຮົາຄວບຄຸມບໍ່ໄດ້ກໍຢ່າມັນເຖາະ. ເຮົາກໍມາຝຶກຈິດເຮົາວ່າ ເຂົາເຈົ້າບໍ່ເຮັດຕາມກໍຢ່າມັນ ປັບປຸງທີ່ໂຕເຮົາ ເປັນການທີ່ແບບວ່າບໍ່ໃຫ້ເຮົາເສຍພະລັງງານ ບໍ່ໃຫ້ເຮົາເສຍເວລາກັບສິ່ງທີ່ເຮົາຄາດຫວັງ ຊັ້ນຊະ. ຢ່າງປະມານນີ້ ແບບ ອັນຫຍັງຊິເກີດຂຶ້ນກໍຢ່າ ຄັນບໍ່ໄດ້ຕາມໃຈກໍຢ່າມັນ ປ່ອຍໄປ ປ່ອຍມັນໄປ ຢ່າງປະມານນີ້. ກໍໄດ້ຮັບຄວາມນິຍົມ ເປັນສອງຄຳທີ່ແບບວ່າ ເຮັດໃຫ້ທຸກຄົນຮູ້ຈັກປ່ອຍວາງຫຼາຍຂຶ້ນ ຊັ້ນຊະ. ກະເໝາະໄດ້ອ້າຍວ່າກັບການໃຊ້ຊີວິດໃນປັດຈຸບັນນີ້ ບາງຄົນແບບເກີດມາແລ້ວກະຄາດຫວັງກັບທຸກສິ່ງທຸກຢ່າງຫຼາຍໆອັນ ມາເຮັດໃຫ້ເຮົາເປັນທຸກ. ເຮົາຈະບໍ່ທຸກຍ້ອນເຮົາບໍ່ຄາດຫວັງວ່າມັນຕ້ອງເປັນຕາມໃຈເຮົາທຸກຢ່າງຊີ້ນະ. ບາງເທື່ອເຮົາກະບໍ່ຕ້ອງຄາດຫວັງວ່າໃຫ້ມັນໄດ້ 100% ເຕັມ 100 ກໍໄດ້ ປະມານ 70 80 ຖ້າມັນບໍ່ແຍ່ກໍ that's okay. ຄືທີ່ເຂົາເຈົ້າເວົ້າຫັ້ນແຫຼະເນາະວ່າ ບໍ່ຄາດຫວັງ ບໍ່ຜິດຫວັງ. ແມ່ນ. ອັນໃດສ້າງໄດ້ກໍສ້າງ ອັນໃດປ່ອຍໄດ້ກໍປ່ອຍ ແມ່ນ ວາງໄດ້ກໍວາງ. ບໍ່ຕ້ອງໄປຄວບຄຸມຄົນອື່ນ ສິ່ງທີ່ມີຊີວິດມັນປ່ຽນແປງໄດ້ຕະຫຼອດ. ເຮົາມາໂຟກັສທີ່ໂຕເຮົາ ປ່ຽນຈາກໂຟກັສທີ່ເຮົາໂຟກັສທີ່ເຂົາ ມາໂຟກັສທີ່ເຮົາ ດຶງພະລັງງານເຮົາກັບຄືນມາ ບໍ່ຕ້ອງໄປເສຍ energy ກັບຄົນອື່ນ ແມ່ນແລ້ວ ຫຍັງປະມານນີ້. ໂຟກັສທີ່ຕົວເອງໜ້າຈະດີທີ່ສຸດ. ແມ່ນ ຄັນເຂົາບໍ່ໄປຕາມເຮົາກໍ ເຂົາເຈົ້າກໍມີເຫດຜົນຂອງເຂົາເຈົ້າ ຢ່າເຂົາເຈົ້າ ປ່ອຍເຂົາເຈົ້າໄປ. ໂຟກັສທີ່ຕົວເອງ ສ້າງມັນໄປ ໃຫ້ອັນໃດຊິເກີດກໍໃຫ້ມັນເກີດ. ແມ່ນ. ບໍ່ຕ້ອງໄປຄິດຫຼາຍ ຄຽດ ເຮັດໃຫ້ ໂອ້ຍ ໜ້າເຖົ້າ ແຕ່ແກ່ກ່ອນໄວ. ຊ່ວງນັ້ນ ເຈນນີ້ກໍຮູ້ວ່າອ້າຍກໍປະລອງຊອມແຊມກັບຫຼາຍໆເລື່ອງລາວ ກໍຢູ່ໄດ້ກໍຍ້ອນອັນນີ້ນີ້ໄດ໋. ກໍແບບ ກຳລັງຊິວ່າ ກຳລັງວ່າຢູ່ ກຳລັງຊິວ່າ ຜູ້ນີ້ ອັນ ມາເວົ້າເລື່ອງລາວປ່ອຍວາງ ແຕ່ວ່າຄົນຜູ້ນັ້ນເປັນຄົນທີ່ບໍ່ຍອມປ່ອຍ. ແມ່ນ ເປັນຄົນທີ່ບໍ່ຍອມປ່ອຍ ດຶງ ເປັນຄົນທີ່ບໍ່ຍອມປ່ອຍ. ປ່ອຍແລ້ວ ປ່ອຍແລ້ວ ດຶງໄວ້ຢູ່. ກໍມາຮູ້ຈັກອັນນີ້ແລ້ວກໍຮູ້ສຶກວ່າ ກໍແມ່ນຄວາມເຂົາເຈົ້າ ເຮົາຄວບຄຸມອີ່ຫຍັງບໍ່ໄດ້ ເຮົາຄວບຄຸມສິ່ງທີ່ມີຊີວິດມັນຍາກຢູ່ແລ້ວ ມັນປ່ຽນແປງໄດ້ຕະຫຼອດເວລາ ກໍຄືເຮົາເວົ້າແຫຼະ ກໍຄື ປ່ອຍມັນໄປ ຢ່າມັນເຖາະ ໂຟກັສທີ່ຕົວເອງ ຊີ້ຫັ້ນນະ. ເກັ່ງຫຼາຍ ກໍມີຄວາມສຸກ ກໍຮູ້ຈັກຄວາມສຸກຫຼາຍຂຶ້ນ ແລ້ວກໍບໍ່ໄດ້ເປັນທຸກກັບຄົນອື່ນ ກໍຈະກໍປ່ອຍມັນໄປ ຢ່າມັນ ກໍຫວັງວ່າຈະປ່ອຍວາງແບບນີ້ໄດ້ໄປເລື້ອຍໆເນາະ ຢ່າຊິໄປຄິດຫຼາຍອີກ. ຄາດຫວັງຕ່ຳໆ ຄາດຫວັງຕ່ຳໆ ຄືເວລາເຮັດວຽກຄືກັນ ຄາດຫວັງຕ່ຳໆ ຄາດຫວັງກັບຄາດຫວັງຕ່ຳໆໄປກ່ອນນະ. ໂອເຄ ຕໍ່ໄປໄງ ເປັນໜັງທີ່ສະທ້ອນສັງຄົມ ແລະ ປັດຈຸບັນ ໜັງສະທ້ອນສັງຄົມ ໂອເຄ ເລື່ອງລາວປັດຈຸບັນນີ້ກໍຊິບໍ່ມີຫຍັງ ກໍມີແກັງຄໍເຊັນເຕີ. ອໍ ໂອ້ຍ ກຳລັງເປັນຂ່າວໃຫຍ່ໂຕ. ເຂົາເຈົ້າກໍເລີຍເອົາມາເຮັດເປັນໜັງສະທ້ອນສັງຄົມ. ກໍຄືມີເລື່ອງລາວຂອງຄອບຄົວຄອບຄົວໜຶ່ງ ເຊິ່ງນາງເປັນແກັງຄໍເຊັນເຕີ. ແລ້ວມື້ໃດມື້ໜຶ່ງນາງໄດ້ໂທໄປຫາບຸກຄົນລາຍໜຶ່ງ ເຊິ່ງກຸ່ມເປົ້າໝາຍຂອງເຂົາເຈົ້າກໍຄືຜູ້ເຖົ້າ. ແລ້ວໂທໄປປຶບ ໄປເຈີຜູ້ຊາຍຜູ້ໜຶ່ງ ຜູ້ຊາຍຜູ້ນັ້ນຮັບປຶບ ພີກກວ່ານັ້ນກໍຄືເບີພໍ່. ແລ້ວເປັນຫຍັງນາງຄືໂທໄປເບີພໍ່? ທຸກຄົນວ່າ ທຸກຄົນຕ້ອງສົງໄສ ທີ່ຈິງຫັ້ນນະ ລາວບໍ່ຮູ້ ເພາະວ່າກ່ອນໜ້ານີ້ ພໍ່ລາວນະເປັນຄົນຕິດແອລກໍຮໍຊີ້ນະ ແລ້ວກໍໄດ້ທຳຮ້າຍຮ່າງກາຍ ໂດຍ ແມ່ຫຍັງປະມານນີ້ ແລ້ວນາງລະໄປເຫັນ ແລ້ວນາງລະຢ້ານ ນາງກໍເລີຍແລ່ນອອກຈາກບ້ານ ແລ້ວຖືກແກັງຄໍເຊັນເຕີນະຮວບໄປ. ແລ້ວນາງກໍເລີຍໄປເປັນບຸກຄົນແບບສູນເສຍ ແບບຄອບຄົວກໍຕາມຫາຈັ່ງຊີ້ນະ. ແລ້ວນາງໄປຢູ່ກັບແກັງຄໍເຊັນເຕີ ແລ້ວບັດນີ້ເຂົາເຈົ້າລະໃຫ້ນາງໂທຫາເບີນັ້ນ ແລ້ວໄປເຈີເບີພໍ່ນາງ ແລ້ວນາງລະຈື່ ແລ້ວນາງຊິເຮັດຈັ່ງໃດ ແບບຊິໃຫ້ພໍ່ຫັ້ນຮູ້ວ່າຕອນນີ້ຫັ້ນນະ ນາງແບບເຮັດວຽກໂຕນີ້ຢູ່ ນາງແບບຖືກລັກພາໂຕຫຍັງຊີ້ຫັ້ນນະ ທີ່ບອກພໍ່ຈັ່ງໃດ ແລ້ວມີແກັງຄໍເຊັນເຕີ ເຂົາເຈົ້າກໍຟັງວ່ານາງຊິເວົ້າຈັ່ງໃດຊີ້ຫັ້ນນະ ນາງແບບນາງຕົວະບໍ່ໄດ້ຊັ້ນຊະ. ກໍເລື່ອງລາວນີ້ກໍເປັນຕາເບິ່ງ. ແລ້ວບັດນີ້ມັນບໍ່ໄດ້ມີພຽງແຕ່ຄອບຄົວນີ້ ມັນມີຄອບຄົວທີ່ແບບວ່າເປັນຜູ້ເຖົ້າສອງຄົນ ອີກຄອບຄົວໜຶ່ງກໍມີເລື່ອງລາວອີກໃນເລື່ອງນີ້ຊີ້ຫັ້ນນະ ແບບເປັນໜັງເລື່ອງນີ້ຊິເປັນຈັ່ງໃດກໍຕ້ອງໄປຕິດຕາມເບິ່ງ. ອ້າຍຄິດວ່າມັນສະທ້ອນສັງຄົມໃນປັດຈຸບັນກໍຄື ຕອນນີ້ ຊ່ວງນີ້ເນາະ ຜູ້ເຖົ້າກໍຄ່ອນຂ້າງທີ່ຈະເຂົ້າຫາໂຊຊຽວຫຼາຍ. ແມ່ນ. ແລ້ວກໍບໍ່ຮູ້ວ່າອີ່ຫຍັງແທ້ອີ່ຫຍັງປອມ ແລ້ວບຸກຄົນນີ້ ບຸກຄົນກຸ່ມນີ້ນະ ເປັນກຸ່ມຄົນທີ່ຕົວະໄດ້ງ່າຍ ເຂົາເຈົ້າບໍ່ຮູ້ຂ່າວປອມ ເຂົາເຈົ້າກໍເປັນຂ່າວແທ້. ບາງຄົນອາດຈະບໍ່ທັນໂລກທັນສະໄໝແລ້ວ ແມ່ນ ຫາກໍເລີ່ມເຂົ້າສູ່ໂຊຊຽວມີເດຍ. ແມ່ນ. ສະນັ້ນເຮົາກໍເລີຍຢາກຈັບໜັງເລື່ອງນີ້ນະມາເວົ້າໃນ Chill Friday ມື້ນີ້ ເພື່ອບາງຄົນທີ່ມີພໍ່ມີແມ່ ມີພໍ່ຕູ້ແມ່ຕູ້ທີ່ເຂົາເຈົ້າກຳລັງຫຼິ້ນໂຊຊຽວ ຫຼິ້ນເຟສບຸກ ເຮົາກໍຕ້ອງໄດ້ໃກ້ຊິດກັບເຂົາເຈົ້າ ແລ້ວກໍແນະນຳເຂົາເຈົ້າ. ຄືພໍ່ນີ້ເຫັນບໍ່ມື້ນັ້ນ ມື້ທີ່ຖືກແຮັກເຟສບຸກ ອັນນີ້ເປັນເລື່ອງໃກ້ໂຕເດີ ອັນນີ້ໝູ່ນ້ອຍຢາກເວົ້າ ເວົ້າເລີຍ ກໍຄືພໍ່ອັນນີ້ຫັ້ນນະ ເປັນຄົນທີ່ຫຼິ້ນເຟສບຸກ ແຕ່ລາວຍັງບໍ່ທັນຮູ້ຫຍັງຫຼາຍ ແລ້ວມີຄົນແຮັກເຟສບຸກຂອງຄົນຮູ້ຈັກ ນັ້ນກໍຄືເອື້ອຍໄພ ແລ້ວແຊັດໄປຫາລາວໃຫ້ລາວໂອນເງິນ. ດີແຕ່ວ່າລາວຫັ້ນນະ ບັນຊີທະນາຄານລາວນະຢູ່ນຳເຮົາ ລາວເອົາເງິນມາຝາກໄວ້ນຳເຮົາ ແລ້ວລາວໂທມາບອກ ເຮົາກໍເລີຍຮູ້ວ່າ ອໍ ເປັນແກັງຄໍເຊັນເຕີ ເປັນແຮັກເກີ ກະ ປອດໄພໄປ ປອດໄພໄປ. ສະນັ້ນກະຢາກຝາກທຸກຄົນ ໂດຍ ແບບໃກ້ຊິດກັບໃຜທີ່ ພໍ່ແມ່ ມີພໍ່ແມ່ ຫຍັງຊີ້ ຫຼິ້ນໂຊຊຽວຫຍັງຊີ້ນະ ຫຼືແບບ ເບິ່ງນຳເພິ່ນປະລູກຫັ້ນແຫຼະ. ຄັນແບບເພິ່ນບອກ ເອີ ໂອນເງິນແບບຈິງຈັງໄດ໋ ພໍ່ນີ້ກໍໂອນເງິນໃຫ້ ໂອນເງິນໃຫ້ອ້າຍມຶງແດ່ ຕອນນີ້ນະ ອ້າຍມຶງບໍ່ມີເງິນ ນັ້ນໆໆໆ ເຂົາວ່າ ຮະ ອະໄລ ເກີດອະໄລຂຶ້ນຄະ? ກໍເລີຍໂທໄປຫາ ໂທໄປຫາກ່ອນ ແລ້ວກໍເລີຍວ່າ ອໍ ຖືກແຮັກເຟສບຸກ. ຄັນບໍ່ເຊັກກ່ອນນີ້ກໍອາດຈະສ່ຽງກັນໄດ້. ແມ່ນ. ສະນັ້ນແລ້ວກໍເນາະ ແຕ່ຄັນສົມມຸດວ່າເງິນລາວບໍ່ໄດ້ຢູ່ກັບໝູນ້ອຍຫັ້ນນະ ທຸກຄົນຮູ້ມັນຊິເກີດຫຍັງຂຶ້ນ? ກໍອາດມີຄວາມເປັນໄປໄດ້ທີ່ລາວຈະໂອນເງິນໃຫ້ ໄປເລີຍ. ດີແຕ່ວ່າເງິນລາວຢູ່ນຳເຮົາຊື່ ໆ. ສະນັ້ນເນາະ ກໍແມ່ນວ່າໃຫ້ທຸກຄົນລະມັດລະວັງເນາະ ແລ້ວກໍ ແມ່ນ ເອີ້ນໄດ້ວ່າໃກ້ຊິດກັບຄົນໃນຄອບຄົວ ໂດຍສະເພາະບັນດາຜູ້ໃຫຍ່ ແມ່ນ ຜູ້ເຖົ້າຢູ່ບ້ານ ປະມານນີ້ ຕ້ອງເບິ່ງນຳເຂົາເຈົ້າຫຼາຍໆ. ຂະໜາດເຮົາໄວລຸ້ນເອງ ບາງເທື່ອກໍຍັງພາດວ່າຊັ້ນຊະ. ແມ່ນ. ອ່ະ ກໍມີເຄສໃຫ້ເຫັນເຍອະແຍະເນາະ ເຍອະແຍະມາກມາຍ ຖືກຫຼອກຖືກຕົ້ມ. ແມ່ນ. ອ່ະ ເພາະສະນັ້ນແລ້ວໜັງໂຕນີ້ເນາະ ກໍເອີ້ນໄດ້ວ່າໜ້າສົນໃຈ ແມ່ນ ຜູ້ໃດສົນໃຈກໍສາມາດເຂົ້າໄປເສີດເບິ່ງໄດ້. ຊື່ເລື່ອງໜັງວ່າຊື່ເປັນທໍຜູ້ເຖົ້າ ສາມາດເບິ່ງໄດ້ໃນແອັບວິພາ ກໍເບິ່ງຟຣີ ກໍລອງໂຫຼດມາເບິ່ງ ໂດຍ ເຂົ້າແອັບໄປເບິ່ງ. ໂອເຄ ອ່ະ ເວົ້າເລື່ອງຊີຣຽສ ຊີຣຽສໄປລະ ມາເລື່ອງສະບາຍໆ ເວົ້າເລື່ອງສະບາຍໆ ຊິວໆ ຕາມສະໄຕຂອງ Chill Friday. ຈ້າ. ໃຜວັນເສົາທີ່ບໍ່ຮູ້ທີ່ຈະໄປຫຼິ້ນໃສ ມື້ນີ້ເຮົາກໍໄດ້ມີສະຖານທີ່ແນະນຳ ເປັນກຶ່ງຄາເຟ ກຶ່ງສວນ. ກໍຄືຈະເປັນຟາມ ພາລູກໄປເກືອປາ ແລ້ວກໍມີກວາງພ້ອມໄດ໋. ມີກວາງ ມີກວາງ ແລ້ວກໍເປັນກຶ່ງຄາເຟ ມີອາຫານໃຫ້ກິນຄ່ະ ບໍ່ມີຄ່າເຂົ້າ. ແຕ່ວ່າສະຖານທີ່ກໍຢາກຢູ່ໄກໜ້ອຍໜຶ່ງ ກໍຄືຢູ່ບ້ານທ່ານັກ ຢູ່ໄຊທານີ ນະຄອນຫຼວງ. ມັນກໍເປັນສະໄຕລ໌ຟາມເລີຍແຫຼະ ມີສັດໃຫ້ເກືອ ມີແບບໃຫ້ອາຫານກວາງ ໃຫ້ອາຫານປາ ຫຍັງປະມານນີ້. ອໍ ກໍຄືວ່າເໝາະແກ່ການເອົາພາລູກພາຫຼານໄປຫຼິ້ນ ໄປເຮັດກິດຈະກຳຄອບຄົວຢູ່ຫັ້ນ ໃຫ້ອາຫານສັດ ໃຫ້ລູກໄດ້ໄປ ເອີ້ນວ່າໄປເຫັນສັດ activity ຮ່ວມກັນ. ແມ່ນ ໄດ້ໄປເຫັນ ເອີ້ນວ່າສັດໂຕແທ້ເນາະ ບໍ່ໄດ້ເບິ່ງແຕ່ໃນປຶ້ມໃນໜັງສື. ແມ່ນ ບາງຄົນກໍອາດຈະເບື່ອຄາເຟແບບນັ່ງຊິວໃນເມືອງແລ້ວ ຢາກອອກໄປຄາເຟແບບທຳມະຊາດ ແບບໄປແບບສວນໆ ໄປແບບຟາມນີ້ກໍໜ້າສົນໃຈ. ແລ້ວກໍມີ activity ຫຼາຍ ສຳລັບແບບມື້ພັກວັນຄອບຄົວຫຍັງປະມານນີ້ ກໍດີ ບໍ່ດີ ບໍ່ມີຄ່າເຂົ້າ ແລ້ວກໍເພິ່ນເປີດຕອນ 10 ໂມງເຊົ້າຫາ 10 ໂມງແລງ. ທີ່ຟາມອະນຸວົງເນາະ ເພິ່ນເປີດ 10 ໂມງເຊົ້າ 10 ໂມງແລງເລີຍ. ແມ່ນ ຢູ່ບ້ານທ່ານັກ ໄຊທານີ ນະຄອນຫຼວງວຽງຈັນ. ໃຜບໍ່ມີທາງໄປກໍ ລອງໄປເບິ່ງໄດ້. ແລ້ວບັດນີ້ ເຂົ້າສູ່ຊ່ວງໂຄສະນາ. ໂຄສະນາແນວໃດ? ປົກກະຕິເຮົາສັ່ງເຄື່ອງອີ່ຫຍັງຊີ້ຫັ້ນນະ ດຽວນີ້ເດລິເວີຣີຮອດບ້ານກໍບໍ່ຄ່ອຍມີ. ແມ່ນ ມີໜ້ອຍ ສ່ວນໃຫຍ່ໄປເອົາຢູ່ສາຂາ ຢູ່ຂົນສົ່ງ. ສ່ວນຫຼາຍໄປເອົາຢູ່ຂົນສົ່ງ ບາງເທື່ອກໍຄ້ານໄປ ຄ້ານໄປໄກ ບາງຢາກໄດ້ດ່ວນຊິ ສົ່ງຕອນນີ້ຊິ. ແຕ່ຂົນສົ່ງເຂົາກໍຈະບໍ່ມີອີກ. ແມ່ນ ເພາະວ່າຊ່ວງນີ້ຮູ້ສຶກວ່າລາຍເດີຢາກບໍ່ພຽງພໍ. ແມ່ນແລ້ວ ແລ້ວເຮົາກໍເລີຍມີນີ້ເລີຍ ບໍລິການ door to door ຂອງ La Poste ຈະສົ່ງເຖິງໜ້າບ້ານຂອງລູກຄ້າເລີຍ. ແມ່ນ ບໍ່ວ່າຈະເປັນພວກອຸປະກອນເລັກໆນ້ອຍໆ ຊິ ເອກະສົງເອກະສານຫຍັງຊີ້ ໄປຈົນເຖິງເຄື່ອງທີ່ເຮົາເອັຟມາຈາກເຟສບຸກ ມາຈາກຕິກຕັອກ ກໍຄືສາມາດມາສົ່ງໃຫ້ເຮົາໄດ້ຮອດໜ້າບ້ານເລີຍ. ແມ່ນ ພຽງແຕ່ເອີ້ນໃຊ້ບໍລິການ door to door ຂອງ La Poste. ຄ່າບໍລິການກໍຖືກ ແລ້ວກໍບໍ່ຕ້ອງເສຍເວລາໄປຂົນສົ່ງນູ່ນນັ້ນນີ້. ແມ່ນແລ້ວ ຕິດສະແກນ ຫຼືວ່າສະແກນ QR code ຂອງຢູ່ເພຈ ອັນນັ້ນມັນກໍມີບໍລິການນີ້ ເພິ່ນກໍໄປຮັບເຄື່ອງຮອດຮ້ານເລີຍ ແລ້ວກໍມາສົ່ງໃຫ້ເຮົາເລີຍ. ແລ້ວກໍຕ້ອງບອກເລີຍວ່າ ໂຄສະນາເພິ່ນນີ້ ເອີ້ນວ່າເປັນໂຄສະນາດີແຮງ ເພາະວ່ານາງເອກໂຄສະນານີ້ແບບວ່າຢາກງາມ ແລ້ວກໍໜ້າຄຸ້ນໆໜ້ອຍໜຶ່ງເນາະ. ລາວຊື່ແສງຈັນ. ອໍ ລາວຊື່ແສງຈັນ. ລາວຊື່ແສງຈັນ. ອຸ້ຍ ຢ່າຟ້າວບອກແມ່ ໂຄສະນາຍັງບໍ່ອອກເທື່ອ. ລາວຊື່ແສງຈັນພໍເລີຍ. ແບບວ່າຜູ້ໃດທີ່ວ່າເຫັນໂຄສະນາ ໄດ້ເຫັນໂຄສະນາຕົວນີ້ແລ້ວເນາະ ດຽວຕອນນີ້ຍັງບໍ່ອອກເທື່ອ ຕອນທີ່ເຮົາຖ່າຍລາຍການນີ້ຍັງບໍ່ອອກ ແຕ່ວ່າຄັນອອກແລ້ວນີ້ ຜູ້ໃດທີ່ເຫັນກໍເອີ້ນໄດ້ວ່າອາດຈະຕ້ອງຕົກຫຼຸມຮັກນາງເອກ ເພາະວ່ານາງເອກນີ້ຄ່ອນຂ້າງງາມ. ພຣີເຊັນເຕີຜູ້ນີ້ກໍຄືໃສ່ຄຸ້ມແຮງ. ພຣີເຊັນເຕີກໍແບບວ່າຢາກໜ້າຄຸ້ນໆ ຄົນແຖວນີ້ ຄົນແຖວນີ້. ເຮົາຕ້ອງໄດ້ໄປຕິດຕາມກັນເນາະ ແລ້ວກໍຂໍຝາກໄວ້ສຳລັບບໍລິການ door to door ຂອງບໍລິສັດ La Poste ດ້ວຍ. La Poste. ຜູ້ໃດເອັຟ ຜູ້ໃດສາຍເອັຟ ສາຍອັນນ່າ ສັ່ງເຄື່ອງນີ້ກໍແມ່ນຕ້ອງໃຊ້ເລີຍ. ແລ້ວຍັງບໍ່ໄດ້ມີແຕ່ບໍລິການ door to door ທີ່ເພິ່ນໃຫ້ບໍລິການ ປີບໍລິການຕ່າງປະເທດນີ້ ເພິ່ນກໍຈັດສົ່ງໄປເຄື່ອງໄປມີກົງມີການີ້ ກໍສາມາດຝາກກັບເພິ່ນໄດ້ເດີ. ບາງຄົນກໍອາດຈະຍັງຊິບໍ່ຮູ້ເນາະ ກໍຄື La Poste ເຮົາກໍມີບໍລິການຝາກອອກຕ່າງປະເທດ ກໍຄືຫຼາຍປະເທດແຮງ. ແລ້ວກໍສາມາດຕິດຕາມພັດສະດຸຂອງທ່ານໄດ້ຜ່ານແອັບ Post X ນະຄະ. ໂອເຄ ມາສຸດທ້າຍ ກັບບໍ່ພົ້ນມູເຕລູ. ມູເຕລູອີກແລ້ວ. ອາທິດແລ້ວນີ້ເຮົາເວົ້າເລື່ອງອີ່ຫຍັງໄປເກາະ? ເຊັນ. ອໍ ຄົນເກີດມື້ໃດມີເຊັນແຮງ. ບັດນີ້ເຮົາມາເບິ່ງ ເອີ້ນວ່າຈຸດ ເຂົາຈະເອີ້ນວ່າຈຸດມາກຕາມທີ່ຕິດຕົວເຮົາມາຕັ້ງແຕ່ກຳເນີດ. ໄຝມົງຄົນວ່າ ເປັນໄຝ ຢູ່ບ່ອນໃດດີ ຢູ່ບ່ອນໃດມີໄຝ ບ່ອນນີ້ບ່ອນໃດມັນປັງ ບ່ອນໃດມັນບໍ່ອັນນັ້ນຊິ. ມີບ່ອນໃດແດ່ທີ່ວ່າເສີມດວງເສີມສະເໜ່ເຮົາ? ແມ່ນ. ເຮົາໄປເລີ່ມທີ່ກັນເລີຍເນາະ ທີ່ຈຸດແລກນັ້ນຄືບ່ອນນີ້ ນີ້ ບ່ອນໜ້າຜາກ ບ່ອນຂະໝັບ ບ່ອນນີ້. ກໍຄືເຂົາບອກວ່າຄັນຄົນມີໄຝຢູ່ແຖວນີ້ຈະເປັນຄົນທີ່ສະຫຼາດ ສະຫຼາດ ຮອບຮູ້ ວ່າຊັ້ນຊະ. ແລ້ວກໍຈະປະສົບຄວາມສຳເລັດ. ຕໍ່ມາເປັນຄົນທີ່ມີໄຝຢູ່ເທິງຄິ້ວ ທາງເທິງຄິ້ວເທົ່ານັ້ນ. ບ່ອນເທິງຄິ້ວ ບ່ອນເກີນຄິ້ວເຂົ້າໄປໜ້ອຍໜຶ່ງ. ບ່ອນທາງເທິງຄິ້ວ ກໍຄືຈະເປັນຄົນທີ່ຈະລ່ຳລວຍ ມີເງິນມີທອງ. ແລ້ວຄົນທີ່ມີຢູ່ຫາງຕາ ບ່ອນຕາ ບ່ອນນີ້ ບ່ອນນີ້ ບ່ອນຫາງ ບ່ອນນີ້ ອັນນີ້ກໍຈະເອີ້ນວ່າເປັນໄຝສະເໜ່ ແລ້ວກໍມີຢູ່ບ່ອນດັງ ແຕ່ວ່າໝູນ້ອຍມີຢູ່ບ່ອນນີ້ນະ ມັນບໍ່ໄດ້ມີຢູ່ບ່ອນນີ້ ມີຢູ່ນີ້. ອໍ ນີ້ເຫັນໄໝ? ບໍ່ເປັນຫຍັງ ຄັນສົມມຸດວ່າ ຖ້າຢາກເພີ່ມສະເໜ່ຂອງເຮົານີ້ ບາງຄົນ ສັກ ຫຼືວ່າເອົາອາຍໄລເນີແຕ້ມ. ບາງຄົນແຕ່ງໜ້າແຕ່ງຫຍັງຊີ້ ແບບເຮົາບໍ່ໄດ້ມີໄຝຕັ້ງແຕ່ກຳເນີດ ເຮົາກໍສາມາດເອົາແບບວ່າເຄື່ອງສຳອາງມາຈິ້ມ ຈຸດໆໆ ຕາມຈຸດແສງໄຝສະເໜ່ ເສີມດວງ ຢູ່ແຖວບ່ອນດັງບ່ອນນີ້ເນາະ ເຂົາກໍວ່າເປັນໄຝສະເໜ່ ເປັນເຮັດໃຫ້ຄົນແບບ ນີ້ ບ່ອນນີ້ ບ່ອນນີ້ ຮັກອີ່ຫຍັງປະມານນີ້. ແລ້ວກໍຄົນທີ່ມີໄຝຢູ່ເທິງປາກ ປາກທາງດ້ານເທິງກໍຈະ ຜູ້ເຖົ້າຈະວ່າໃບເກັ່ງ ປາກເອີ້ນຊັບ ຜູ້ເຖົ້າເປັນຄົນເວົ້າເກັ່ງ ນີ້ແຫຼະ ປາກເຮົາຈະພາເຮົາລວຍ. ແມ່ນ ແຕ່ວ່າຢ່າໄປແກວ່ງປາກຫາຊຽນໄດ໋ ບາງເລື່ອງກໍບໍ່ໄດ້ລວຍ ບາງເລື່ອງກໍຖືກໄໝເດີ. ໃຫ້ເວົ້າແຕ່ແນວ ແນວດີໆ. ຕໍ່ມາມີທາງດ້ານມຸມປາກທາງລຸ່ມອັນນີ້ ກໍເອີ້ນວ່າເປັນຄົນທີ່ວ່າມີອຳນາດ. ແລ້ວບັດນີ້ມີຄົນທີ່ຢູ່ກ້ອງອັນນີ້ເດ້ ຢູ່ບ່ອນນີ້ ຢູ່ບ່ອນນີ້ ຢູ່ບ່ອນແກ້ມ ຢູ່ບ່ອນນີ້ ກໍເອີ້ນວ່າເປັນຄົນທີ່ຊີວິດບໍ່ລຳບາກ ບໍ່ລຳບາກ ຊີວິດຈະບໍ່ລຳບາກ. ແຕ່ວ່າບ່ອນນີ້ນະ ໝູນ້ອຍມີຫຼາຍແຮງເດີບ່ອນນີ້ນະ. ອັນນີ້ ມີຢູ່ນີ້ ແບບສີ່ຈຸດເລີຍ. ກໍແຕ່ວ່າເປັນໄຝ ເອົ້າ ຊິເປັນເສດຖີແລ້ວນີ້ເອື້ອຍ. ແຕ່ວ່າເປັນໄຝເສດຖີ ມີຄົນອຸປະຖຳ ອ້າວ ຊິເປັນ ເຊຍຈີນ ເລີກວຽກຊິໄປເປັນອັນ ໄປຊັງຈຽງໄດ້ບໍ່? ໄປຊັງຈຽງ ໄປຢູ່ເຕສອງແຖວນັ້ນແຫຼະ. ໃຜເຫັນກໍທັກທາຍ. ຄັນບອກກໍຢູ່ແຖວແຄມຂອງໂຄໂຄນັດອອບຟິດ. ໂອເຄ ອັນນີ້ກໍຈະເປັນບັນດາຈຸດຕ່າງໆ ຈຸດໄຝ ຈຸດຕ່າງໆເທິງຮ່າງກາຍເຮົາເນາະ ວ່າບ່ອນໃດມັນມີຈຸດດີ. ທີ່ຈິງມັນກໍມີຫຼາຍຈຸດແຫຼະ ແຕ່ເຮົາຍັງບໍ່ໄດ້ເອົາມາເວົ້າ ເພາະວ່າຄລິບມັນຈະຍາວ ກໍເອົາມາເປັນບາງຈຸດເທົ່ານັ້ນ. ພໍໃຫ້ເຮົາຮູ້ນຳກັນ. ແລະສຳລັບຜູ້ໃດທີ່ວ່າບໍ່ໄດ້ມີໄຝສະເໜ່ ຫຼືວ່າບໍ່ໄດ້ມີໄຝບ່ອນທີ່ມັນດີ ກໍແມ່ນເຮົາສາມາດແຕ່ງໜ້າແລ້ວເຮົາເອົາເຄື່ອງສຳອາງຈິ້ມ ຈິ້ມ ຈິ້ມ ຫຼືວ່າບອກກໍສັກເລີຍ. ແມ່ນແລ້ວ ເພື່ອເປັນການເສີມດວງຂອງເຮົາ. ກະເຂົ້າໄປສຶກສາເບິ່ງ ແລ້ວກະລອງເຮັດເບິ່ງ ກະບໍ່ໄດ້ເຊີນຊວນໃຫ້ທຸກຄົນງົມງາຍ. ແມ່ນແລ້ວ ກະເພື່ອເປັນແຟຊັນ ເປັນແຟຊັນ ແຕ້ມໄຝເປັນແຟຊັນ ວິທະຍາທານ. ແມ່ນແລ້ວ ຄັນຮູ້ສຶກວ່າເຫັນແລ້ວມັນດີ ກະຈ້ຳ ເຫັນແລ້ວສະບາຍໃຈ ກະ ມື້ນີ້ຈ້ຳໄປປຶບ ໂອ້ ຮູ້ສຶກວ່າມີເລື່ອງລາວດີໆຂຶ້ນມາ ອາດຈະ ຈ້ຳອີກ. ໂອ້ ເປັນໄຝເລີຍ ລຶບອອກ ລຶບອອກ. ແມ່ນ ເວລາເຮົາແຕ່ງໜ້ານີ້ ເຮົາສາມາດອັນນັ້ນໄດ້ຕະຫຼອດ ເວລາ ບໍ່ຕ້ອງສັກ ກະຈິ້ມເອົາ. ແມ່ນແລ້ວ ເພາະວ່າສັກໄປສຸດທ້າຍໝໍທວງເອົາ ລຶບ ລຶບ ເປັນລຶບອີກ ເປັນລຶບເຈັບອີກ ເສຍເງິນອີກ. ເພາະສະນັ້ນແລ້ວເຮົາແຕ່ງໜ້າ ເຮົາຈິ້ມ ຈິ້ມ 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 ຈົບ. ແມ່ນແລ້ວ ບໍ່ໄດ້ສະບາຍ. ໂອ້ ຈັກຈຸດເນາະ ຈິ້ມ ໜ້າລາຍປານຫຍັງແລ້ວ. ເອົາ ມັນເປັນອັນນັ້ນ ເທຣນການແຕ່ງໜ້າອີກອັນໜຶ່ງເດ້. ຈ້ຳນີ້ ຈ້ຳ ຈ້ຳບ່ອນໃດດີ ມັນຈ້ຳໃຫ້ມັນເບິດ. ເຂົາບອກກັບປັ້ນຫຍັງກະຕ່ອຍ ປັ້ນຫຍັງກະຕ່ອຍ ລຽບຮ້ອຍ ລຽບຮ້ອຍ ໄຝໃຫຍ່ໆໃສ່ເລີຍ. ຖືກຕ້ອງ. ສຳລັບຄອນເທັນຂອງເຮົາໃນມື້ນີ້ເອື້ອຍ ກະຖືວ່າມີສາລະມາກມາຍຫຼາຍຢ່າງ ແຕ່ກະຍັງຄົງຄວາມມ່ວນຊື່ນເອົາໄວ້ ຄວາມຊິວໆ ຕາມສະໄຕຊິວໆ Friday ຂອງເຮົາ. ແລະອາທິດໜ້າເຮົາຊິມາເສີບອີ່ຫຍັງ ກະຖ້າຕິດຕາມໄດ້ທຸກໆວັນສຸກ. ໂດຍ ຕອນເຊົ້າກະຈະມີອ້າຍສັກເພິ່ນເອົາຄລິບລົງໃຫ້ເບິ່ງ. ແມ່ນແລ້ວ ຕອນເຊົ້າໆພຸ້ນແຫຼະ 6 ໂມງ ພິທີກອນຍັງບໍ່ຕື່ນ ອ້າຍສັກສົ່ງລົງແລ້ວ. ແມ່ນແລ້ວ ກະລົບກວນ ຢາກໃຫ້ທຸກຄົນເນາະ ເຂົ້າໄປກົດເບິ່ງ ກົດໄລ ກົດແຊ ແລ້ວກະກົດຕິດຕາມຊ່ອງ YouTube ຂອງເຮົາເນາະ ແລ້ວກະເປັນກຳລັງໃຈໃຫ້ລາຍການຂອງ HR ຂອງເຮົາ. ບໍ່ ຢ່າເຂົ້າໄປເບິ່ງແຕ່ Chill Friday ເຂົ້າໄປເບິ່ງທຸກລາຍການ ເຂົ້າໄປຟັງ Global News ເຮົາຈະໄດ້ອັບເດດຂ່າວສານບ້ານເມືອງທົ່ວໂລກເນາະ ລາຄາຄຳ ລາຄາບິດຄອຍ ເສດຖະກິດ ການເມືອງ ຫຍັງນີ້ເປັນຈັ່ງໃດ. Global News ນີ້ກໍຄືລວບລວມສາລະທຸກຢ່າງ ສະຖານະການໂລກ ສະຖານະການເສດຖະກິດທຸກຢ່າງນີ້ກໍຄວນຟັງ. ແມ່ນແລ້ວ ແລ້ວກະວັນພຸດເນາະ ກໍຈະມີລາຍການ Weekly Update ນີ້ກໍຈະມາແຊ ເພິ່ນຈະມາແຊທຣິກຕ່າງໆໃນການເຮັດວຽກ ແມ່ນ ແລ້ວກະກິດຈະກຳຕ່າງໆຂອງ ທີ່ຈະເກີດຂຶ້ນພາຍໃນບໍລິສັດເຮົານີ້ ກໍແມ່ນສາມາດເຂົ້າໄປຟັງ ໄປອັບເດດກັນໄດ້ທຸກໆອາທິດ. ແມ່ນ ບໍລິສັດເຮົາມີການເຄື່ອນໄຫວອີ່ຫຍັງແດ່ ກໍສາມາດໄປຕິດຕາມໄດ້ໃນໂຕຂ່າວຂອງວັນພຸດ. ແມ່ນແລ້ວ ແລ້ວກະທຸກໆວັນສຸກກໍຈະແມ່ນເຮົາສອງ ຄົນ ກໍຈະມາຜ່ອນຄາຍ ຜ່ອນຄາຍ ເຮັດວຽກມື້ອາທິດແລ້ວ ກໍຈະມາເສີບເລື່ອງລາວຊິວໆ ພ້ອມດ້ວຍສາລະດີໆ ສອດແຊດ. ແມ່ນລະ ອາທິດນີ້ກະຕ້ອງສ່ຳນີ້ໄດ໋ ໂດຍ ກະຕ້ອງຂໍລາທ່ານຜູ້ຊົມ ທ່ານຜູ້ຟັງໄປກ່ອນ. ສຳລັບມື້ນີ້ໝູນ້ອຍ ບາຍບາຍ ແມ່ນ ສະນີ ບາຍບາຍ ຕ້ອງຂໍຕົວລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.